ແຊນເນາະ ເຂົ້າມາມື້ວານນີ້ພີ່ນ້ອງເອີຍເນາະ ໄດ້ມາຖາມມາໄຖ່ທາງນ້ອງທອງມີເພິ່ນພີ່ນ້ອງເອີຍເນາະ ເພິ່ນວ່າເລື່ອງໄປຢູ່ໝ່ອງເຮືອນຫຼັງໃໝ່ເນາະ ພ້ອມວ່າຊັ້ນເນາະ ພ້ອມຕະຫຼອດນະ. ມື້ນີ້ທາງບ່າວແສນກໍໄດ້ຄຸຍເນາະ ປຶກສາກັບທາງຜູ້ຫຼັກຜູ້ໃຫຍ່ເພິ່ນ ເພິ່ນກໍວ່າ ເພິ່ນວ່າທາງຜູ້ໃຫຍ່ເພິ່ນວ່າໃຫ້ໄປມື້ອື່ນ ໄປມື້ອື່ນເລີຍໄດ້ເນາະ. ໂດຍ. ໂອເຄບໍ່ ໄປມື້ອື່ນ? ໂອເຄ. ບໍ່ໄດ້ຄາຫຍັງແລ້ວວ່າເນາະ ບໍ່ຍາກແລ້ວວ່າ ໄດ້ເນາະ. ໂດຍ ໂດຍ. ກະມີແຕ່ວ່າເບິ່ງກ່ອນພີ່ນ້ອງເນາະ ຄັນວ່າເບິ່ງເຄື່ອງເບິ່ງຂອງຫັ້ນແຫຼະວ່າມີຫຍັງແດ່ນະ. ໂດຍ ໂດຍ. ກະຄັນວ່ານັ້ນກະເຮົາກະຊິມາກັບບ່າວຈິດເພິ່ນນັ້ນແຫຼະ ຄັນວ່າເຄື່ອງຂອງຫຼາຍກະເອົາລົດສອງຄັນກໍໜ້າຈະເບິດຢູ່. ບ່າວຈິດນັ້ນແຫຼະຊ່ອຍ. ມີເຄື່ອງມີຂອງຫຼາຍຢູ່ບໍ່? ກໍເອົາມີຫຍັງແດ່ເອົາໄປນຳນະ? ຢູ່ບ່ອນນອນຫັ້ນແຫຼະ. ເປັນຫຼັກໆກໍຄືຢູ່ໝ່ອງນອນເນາະ. ໂດຍ. ອ້າວ ພີ່ນ້ອງເອີຍເນາະ ເປີດພາບເປີດຄລິບມາມື້ນີ້ກະເດີນທາງເຂົ້າມາຫານ້ອງທອງມີເນາະ ຊ່ວງຕອນຄ່ຳໆແລງໆເດີພີ່ນ້ອງເດີເນາະ. ກາບສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ພົບພໍ້ກັບຊ່ອງບ່າວແສນອີກແລ້ວເນາະພີ່ນ້ອງເນາະ. ເອົາ ພົບພໍ້ກັນມື້ນີ້ພີ່ນ້ອງເອີຍເນາະ ທາງບ່າວແສນກະເດີນທາງເຂົ້າມາຫານ້ອງທອງມີເພິ່ນຄືເກົ່າ ມາກະຄືເກົ່າຫັ້ນແຫຼະພີ່ນ້ອງເອີຍເນາະ ຢູ່ກັບເຕົາຖ່ານຄືເກົ່າເນາະ. ຢູ່ກັບເຕົາທຸງເຕົາຖ່ານເພິ່ນຄືເກົ່າຫັ້ນແຫຼະພີ່ນ້ອງເອີຍ ນ້ອງທອງມີເພິ່ນກໍໄດ້ ເພິ່ນກະໄຮ່ຖ່ານຄືເກົ່າເນາະ ຕໍ່ຈາກໂຕເພິ່ນໄຮ່ຍັງບໍ່ທັນໄດ້ແລ້ວຫັ້ນແຫຼະພີ່ນ້ອງເອີຍເນາະ. ກະມື້ນີ້ກະເຂົ້າມາກະພໍດີວ່າຊິມາແຈ້ງທາງນ້ອງເພິ່ນເນາະ ເລື່ອງຍ້າຍໄປຢູ່ບ້ານເຮືອນຊານຫຼັງໃໝ່ພີ່ນ້ອງເອີຍເນາະ. ກະຄືຊິມາແຈ້ງເພິ່ນມື້ນີ້ເນາະ ກະອາດຈະເປັນມື້ອື່ນພີ່ນ້ອງເອີຍເນາະ ມື້ອື່ນກະມາບອກມາແຈ້ງໃຫ້ເພິ່ນຕຽມເນາະ ຕຽມໂຕໄວ້ກ່ອນ. ກະພໍ້ກັນຕອນແລງຄືເກົ່າພີ່ນ້ອງເອີຍເນາະ ກະມື້ອື່ນກະຊິເຂົ້າມາດົນຢູ່ເນາະ ມື້ນີ້ ມື້ນີ້ຊິເຂົ້າມາແຕ່ເຊົ້າເນາະ ເວົ້າຜິດເລີຍພີ່ນ້ອງເອີຍ. ໄປ ດຽວເຮົາເຂົ້າໄປຫາເພິ່ນກ່ອນເນາະ ຖາມໄຖ່ເພິ່ນກ່ອນພີ່ນ້ອງເອີຍ ເປັນຈັ່ງໃດເນາະ ມື້ນີ້ມີຜູ້ຄົນມາຫາຫຼາຍບໍ່ ຫຼືວ່າຈັ່ງໃດເນາະ. ເອົາ ພີ່ນ້ອງເອີຍເນາະ ເປີດພາບເປີດຄລິບມາກະຢູ່ກັບເຕົາຖ່ານຄືເກົ່າເນາະ. ປ້າ ໂອ້ຍ ສະບາຍດີນ້ອງ. ໂອ້ ເນາະ ບໍ່ໄດ້ທຳມະດາພີ່ນ້ອງເອີຍເນາະ ໃສ່ຢູ່ເບິດມື້ກະບໍ່ແລ້ວເນາະ ຍັງພໍເພິ່ນຍັງວ່າເປັນ 100 200 ພຸ້ນດອກອັນນີ້ເນາະ. ໃຫ້ທາງອັນເອື້ອຍເພິ່ນມາຫຍິບຊ່ອຍບໍ່? ເອື້ອຍຫຍັງເກາະອັນນັ້ນນະ? ກົມມາລີ. ເອື້ອຍກົມບໍ່? ໂດຍ ເອື້ອຍກົມເນາະ. ເພິ່ນມາຫຍິບຖ່ານຊ່ອຍບໍ່ມື້ນີ້? ໂດຍ. ນີ້ເດີ ອະນຸຍາດເດີພີ່ນ້ອງເອີຍເນາະ. ນີ້ແບມືໃຫ້ພີ່ໃຫ້ນ້ອງເພິ່ນເບິ່ງຢູ່ຫະ. ນີ້ເດ້ພີ່ນ້ອງເອີຍເນາະ ປະມານນີ້ແຫຼະພີ່ນ້ອງເອີຍ. ວ່າຖ່ານພີ່ນ້ອງເອີຍເນາະ ມັນກໍແນວນີ້ແຫຼະເນາະ. ຄັນບໍ່ເຮັດກະບໍ່ມີກິນວ່າຊັ້ນຊະເນາະ. ກະຄືເກົ່າພີ່ນ້ອງເອີຍ ພົບພໍ້ກັນຢູ່ໜ້າເຕົາຖ່ານຄືເກົ່າມື້ນີ້. ພໍແລ້ວ. ພໍແລ້ວເນາະ. ເພາະວ່າໄຮ່ ໂຕໄຮ່ໃໝ່ບໍ່ນີ້? ໂດຍ ເທື່ອນີ້ໄຮ່ໃໝ່. ຕອນນັ້ນໄຮ່ແຕ່ວານນີ້ເນາະ. ໂດຍ. ເພິ່ນກໍຢາກໄດ້ເອົາໄປລະໄດ໋. ຮະ? ເພິ່ນນັດວັນທີ 26 ນີ້ແຫຼະນີ້. ວັນທີ 26. ໂດຍ. ໂອ້ ວັນທີ 26 ກະ ໂອ້ຍ ມື້ນີ້ກະວັນທີ 24 ແລ້ວເນາະ. ໂດຍ. 24 25 ມື້ອື່ນ ແລ້ວຢູ່ບໍ່ພີ່ນ້ອງເອີຍເນາະ? ຄັນຜູ້ນາເພິ່ນມາຊ່ອຍກະແລ້ວຢູ່ດອກ. ມາແລ້ວກະເພິ່ນຮອດລອບເພິ່ນຊິເອົາໄປບໍ່ນີ້ນະ? ໂດຍ ເພິ່ນ ຢາກໄປສົ່ງບໍ່? ເອົາໄປອີກເດ້. ເພິ່ນວ່າໃຫ້ທັນປີໃໝ່ວ່າ. ອໍ ແລ້ວກະເພິ່ນເລັ່ງໃຫ້ທັນປີໃໝ່ເນາະ. ອີກມື້ອື່ນນະເນາະ. ໂດຍ ມື້ອື່ນກໍຄືຊິເກືອບແລ້ວຢູ່ແລ້ວພີ່ນ້ອງເອີຍ. ຍັງກະໄດ້ປະມານຈັກສອບ? ຫຼາຍຢູ່ເດ້ເນາະ ຄືວ່າ 20 30 40 ພຸ້ນຈ້ະ. ປະມານນັ້ນແຫຼະ. ຂີ້ເຫຼື້ອຢາກຫຼາຍໄດ໋. ເຮົາຕ້ອງໄດ້ຮ່ອນເນາະ. ໂດຍ. ເພາະວ່າເຮົາບໍ່ໄດ້ເກັບໃສ່ອັນກະສອບໂລດເນາະ. ບໍ່ແຫຼະ. ຖ້າເຮົາເກັບໃສ່ກະສອບ ເກັບໃສ່ກະສອບໂລດນະ. ໄຟໄໝ້. ຮະ? ເກັບໃສ່ກະສອບເລີຍ ແລ້ວກໍໄຟໄໝ້. ໄຟໄໝ້ບໍ່? ໃສ່ໝໍ້ນ້ຳໃຫ້ເພິ່ນເຢັນກ່ອນໄດ໋ ຈັ່ງມາຮ່ອນໃສ່ກະສອບ. ໂອ້ ທາງເອື້ອຍເພິ່ນເນາະ. ສະບາຍດີເດີເອື້ອຍເດີ. ເອົາມາຫຍິບຖ່ານຊ່ອຍອັນນ້ອງທອງມີເນາະ. ພີ່ນ້ອງເອີຍ ເພາະວ່າເພິ່ນອັນຢາກໄດ້ອັນຫຍັງເກາະ ຖ່ານເນາະ. ໂດຍ. ເພິ່ນແລ້ວແລ້ວເດ້. ບໍ່ແລ້ວເພິ່ນກໍຊິເຄຍວຽກນະ ບໍ່ແລ້ວກໍເນາະ. ເພິ່ນໄປສົ່ງຢູ່ໃສນີ້ ອັນເນາະ? ຫຼັກ 6 ບໍ່ເຖົ້າ? ໂຮງງານຫຼັກ 6. ຫຼັກ 6 ບໍ່? ໂດຍ. ອໍ ຢູ່ຫຼັກ 6 ຕິ? ຢູ່ຫຼັກ 6. ເປັນຈັ່ງໃດມື້ນີ້ ມີຄົນມາຫາຫຼາຍບໍ່? ຫຼາຍ ມາແຕ່ເຊົ້າພຸ້ນ. ພີ່ນ້ອງເອີຍເນາະ ເພາະວ່າທີ່ໃດພີ່ນ້ອງເນາະ ເພິ່ນກໍຫຼາຍຜູ້ຫຼາຍຄົນ ເພິ່ນກໍເຫັນໃນຢູທູບເນາະ ແລ້ວເພິ່ນກໍມາຢ້ຽມມາຖາມເນາະ ຫຼາຍຄົນກໍມາເນາະ. ຫຼາຍຄົນມາ ໂອ້ຍ ເພິ່ນກໍມາຖາມເບິ່ງ. ພີ່ນ້ອງເອີຍເນາະ ຄືຈະວ່າແນວນັ້ນບາດນີ້ ອົດເອົາແຫຼະເອີຍ ນ້ອງເອີຍເນາະ. ໂດຍ. ເພິ່ນກໍມາກະຈັ່ງໃດພີ່ນ້ອງເອີຍເນາະ ເພື່ອວ່າມາຖາມມາໄຖ່ເນາະ ໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນເຫັນນັ້ນແຫຼະ ຫຼາຍຜູ້ຫຼາຍຄົນແມ່ນບໍ່? ຊິໄດ້ໄປຢູ່ຢູ່ບໍ່ ເພິ່ນກໍວ່າ ໄດ້ໄປຢູ່ເດີ ເພິ່ນວ່າ. ເອົາ ຫຼາຍຄົນມາຖາມບໍ່? ແມ່ນ. ເຫັນແນວໃດ ເບົາອັນແຊນຈັ່ງໄດ້ມາເຫັນເຈົ້າ ເພິ່ນວ່າ. ກໍວ່າໄດ້ຍິນເພິ່ນວ່າມີຜູ້ໃຫຍ່ເພິ່ນແນະນຳມາ ວ່າມີຄອບຄົວ. ໂອ້ຍ ແຕ່ກີ້ກໍບໍ່ຮູ້ແລ້ວພີ່ນ້ອງເນາະ ເຮົາກໍມາຖາມເບິ່ງນຳບ້ານນຳເມືອງນີ້ແຫຼະ ເພິ່ນກໍແນະນຳມາເນາະ. ໄປອາບນ້ຳໄປນະຕິ ໄປລູກ. ຂະໜົມບໍ່ຫຳ? ສະບາຍດີເດີ ຂະໜົມ. ສະບາຍດີປ້າລຸງເດີ. ປ້າ ມຸມເລີຍ. ໃຊ່ພໍ່ເຈົ້າໄປໃສ? ໜຶ້ງເຂົ້າບໍ່? ເພິ່ນຫາກໍຂຶ້ນແຕ່ວຽກ. ເພິ່ນກຳລັງມາແຕ່ຊອຍໄມ້ພຸ້ນເນາະ. ໂດຍ. ພີ່ນ້ອງເອີຍເນາະ ກະມື້ນີ້ທີ່ບ່າວແສນເຂົ້າມາ ພີ່ນ້ອງເອີຍເນາະ ກະຊິເຂົ້າມາແຈ້ງເພີ່ມເຕີມອີກເນາະ ກະໄດ້ຄຸຍ ຫຼັງຈາກທີ່ບ່າວແສນມາໂອ້ມາລົມ ຫຼືວ່າມາຖາມທາງນ້ອງເພິ່ນເມື່ອວານນີ້ເນາະ. ຖົງດຽວນີ້ໃຜກິນ? ກິນຢູ່ຜູ້ດຽວໂຕ ໃຜກິນໂຕ ໝໍນີ້ ໄປ ຂະໜົມເພິ່ນຊື້ມາຕ້ອນບໍ່? ໄປ ເພິ່ນຊື້ມາຕ້ອນ. ຫຼາຍຄູ່ຫຼາຍຄົນເພິ່ນເຂົ້າມາເນາະ. ໂດຍ. ເຮົາກະເວົ້ານຳເພິ່ນເດີ ເດີນ້ອງເດີ. ມີແຕ່ເວົ້າລົງເອື້ອຍແລ້ວບາດນີ້ ທັງເອື້ອຍທັງນ້ອງນີ້ແຫຼະເນາະ. ທັງເອື້ອຍທັງນ້ອງ ທັງເອື້ອຍທັງນ້ອງຫັ້ນແຫຼະເນາະ. ຊິວ່າເຈົ້າຂອງຍັງໜຸ່ມອີກບໍ່ ນີ້ກໍໄດ້ເນາະ. ໂອ້ຍ ມີແຕ່ຫຼົງແຫຼະເນາະ. ຂໍອະໄພນຳຫຼາຍໆ ພີ່ນ້ອງເນາະ. ປະມານຈັກໂລນີ້ເນາະ ສອບໜຶ່ງ. ບາງໝ່ອງເຂົາເຈົ້າກໍຂາຍເປັນໂລເດ້. ຢູ່ແຖວພຸ້ນ ແຖວທາງພະລານໄຊ ເຂົາເຈົ້າຊິໃສ່ກະສອບຍືດໃຫຍ່ໆນະ ເຂົາເຈົ້າຂາຍເປັນໂລ. ແຕ່ກີ້ເພິ່ນກໍເຮັດແນວນັ້ນ ບໍ່? ໂດຍ. ໂອ້ ແລ້ວເປັນຈັ່ງໃດ ເພິ່ນປ່ຽນລະບົບໃໝ່ເນາະ. ມັນບໍ່ໄດ້ຕິ ໂລ 2000 ຄືວ່າ ຫາກນ້ອງບໍ່ທັນໄດ້ມາເຜົາຕອນນັ້ນ. ໂດຍ ບໍ່ແລ້ວກໍແຕ່ລະມື້ກໍຫາຍແນວນີ້ແຫຼະເນາະ. ຫາຍແບບນີ້ແຫຼະ ທຳຊາແລ້ວພຸ້ນ. ເອົາຊະພີ່ນ້ອງເອີຍເນາະ ເວົ້າຕໍ່ກັນອີກກ່ອນ ບັດນີ້ເວົ້າໄປເລື່ອງໃໝ່ແຫຼະ ເວົ້າໄປເລື່ອງໃໝ່ແຫຼະ. ໄດ້ຫຳ ໂອ້ຍເນາະ ຊິໄດ້ໄປຢູ່ເຮືອນໃໝ່ແລ້ວນີ້. ລາວຊິບໍ່ພາໄປແຫຼະ ຂີ້ດື້. ຂີ້ດື້ບໍ່ພາໄປແລ້ວ ຂີ້ດື້ ລາວບໍ່ພາໄປ ລາວຄົນຂີ້ດື້. ໂດຍ ຫຼັງຈາກທີ່ທາງບ່າວແຊນເນາະ ເຂົ້າມາເມື່ອວານນີ້ພີ່ນ້ອງເອີຍເນາະ ໄດ້ມາຖາມມາໄຖ່ທາງນ້ອງທອງມີເພິ່ນພີ່ນ້ອງເອີຍເນາະ ເພິ່ນວ່າເລື່ອງໄປຢູ່ໝ່ອງເຮືອນຫຼັງໃໝ່ເນາະ ພ້ອມວ່າຊັ້ນເນາະ ພ້ອມຕະຫຼອດນະ. ມື້ນີ້ທາງບ່າວແຊນກໍໄດ້ຄຸຍເນາະ ປຶກສາກັບທາງຜູ້ຫຼັກຜູ້ໃຫຍ່ເພິ່ນ ເພິ່ນກໍວ່າ ເພິ່ນວ່າທາງຜູ້ໃຫຍ່ເພິ່ນວ່າໃຫ້ໄປມື້ອື່ນ ໄປມື້ອື່ນເລີຍໄດ໋ນ້ອງ. ໂດຍ. ໂອເຄບໍ່ ໄປມື້ອື່ນ? ໂອເຄ. ບໍ່ໄດ້ຄາຫຍັງລະວ່າເນາະ ບໍ່ຍາກລະວ່າ ໄດ້ເນາະ. ໂດຍ ໂດຍ. ກະມີແຕ່ວ່າ ເບິ່ງກ່ອນພີ່ນ້ອງເນາະ ຄັນວ່າເບິ່ງເຄື່ອງເບິ່ງຂອງຫັ້ນແຫຼະວ່າມີຫຍັງແດ່ນະ. ໂດຍ ໂດຍ. ກໍຄັນວ່ານັ້ນກໍເຮົາກໍຊິມາກັບບ່າວຈິດເພິ່ນນັ້ນແຫຼະ ຄັນວ່າເຄື່ອງຂອງຫຼາຍກໍເອົາລົດສອງຄັນກໍໜ້າຈະເບິດຢູ່. ບ່າວຈິດນັ້ນແຫຼະ ຊ່ອຍ ມີເຄື່ອງມີຂອງຫຼາຍຢູ່ບໍ່? ກໍເອົາມີຫຍັງແດ່ ເອົາໄປນຳນະ. ຢູ່ບ່ອນນອນຫັ້ນແຫຼະ. ຫຼັກໆກໍຄືຢູ່ໝ່ອງນອນເນາະ. ໂດຍ. ບໍ່ທັນນັ້ນ ອັນນັ້ນກະບໍ່ທັນເອົາໄປຫຼາຍກໍໄດ້ດອກ. ຝາກເພິ່ນໄວ້ກ່ອນ ຢູ່ອັນນັ້ນຈັ່ງວ່າ ຄ່ອຍທະຍອຍເອົາໄປ. ມີແຕ່ອາດຊິພາໄປ ຜູ້ໃດໄປປັດກວດກ່ອນນະ. ໂດຍ. ໄປປັດໄປກວດ ດຽວພໍດີກໍມີທາງຜູ້ໃຫຍ່ເພິ່ນຝາກເງິນມາໃຫ້ຊື້ເຄື່ອງຢູ່ເຄື່ອງນອນຫັ້ນແຫຼະພີ່ນ້ອງເນາະ. ໂດຍ ໂດຍ. ເປັນມຸ້ງເປັນໝອນ ເປັນສາດໄປປູກ່ອນວ່າຊັ້ນນະ ກັບຟືນກັບໄຟຫັ້ນແຫຼະ. ໂດຍ. ຟືນໄຟພໍໄດ້ໄຕ້ໃນເຍືອງ ເປັນຮຸ່ງເປັນເຮືອງ. ພໍ່ເພິ່ນສາກໄວ້ແລ້ວບໍ່ ໂຄມຫັ້ນເນາະ. ໂອ້ຍເນາະ. ກະຊິມີຢູ່ພີ່ນ້ອງ ເພິ່ນມື້ອື່ນພຸ້ນແຫຼະ ວ່າຈະຊື້ມາ. ໂດຍ. ຊື້ແລ້ວກໍເອົາໄປຕິດຕັ້ງ ກໍລະວັງຫັ້ນແຫຼະເນາະ ກະຄັກແທ້ກະເກັບເຂົ້າໄວ້ເອົາເນາະ ຈະດີທີ່ສຸດ. ໂດຍ. ເຮົາໃຊ້ແລ້ວກະ ແຕ່ມັນຄ່ຳ ຄັນວ່າຄືກາງເວັນກາງວຽກທີ່ເຮົາບໍ່ຢູ່ຊີ້ນະ ເຮົາກະເອົາແຕ່ແຜງມັນຂຶ້ນໄວ້ເທິງ ແລ້ວກະຫຼອດມັນເກັບໄວ້. ໂດຍ. ຢ່າມັນເສຍເນາະ. ຄືວ່າ ແຫຼະ ມື້ອື່ນພຸ້ນແຫຼະ ເພິ່ນຊິຊື້ ກໍຄືມາມື້ນີ້ກໍບໍ່ໄດ້ ໄປໃສດອກ. ຍັງບໍ່ທັນມີຫຍັງມາໃຫ້ເພິ່ນເນາະ ມາແຈ້ງເດີມື້ນີ້ເດີ ນ້ອງເດີ. ໂດຍ. ມາແຈ້ງວ່າມື້ອື່ນ ວ່າຊັ້ນກໍຊິມາແຕ່ເຊົ້າກວ່ານີ້ຢູ່ດອກເນາະ. ໂດຍ ໂດຍ. ຄືມື້ນີ້ກໍແລ່ນວຽກຫຼາຍທາງແດ່ ກໍເລີຍມາຄ່ຳພີ່ນ້ອງເອີຍ ຂໍອະໄພນຳຫຼາຍໆ. ກະຄືວ່າແຫຼະ ມາກາງເວັນກາງເວັນ ບັດຢ້ານວ່າເພິ່ນລົບກວນເພິ່ນເຮັດວຽກຫັ້ນນະພີ່ນ້ອງ ມາກໍຄືມາຄ່ຳກໍເຮັດວຽກຄືເກົ່າເນາະ. ຄ່ຳເຮັດວຽກເວັນນີ້ບໍ່ໄດ້ລົງແດດແຮງ. ຄັນສ່ຳນີ້ແລ້ວພໍດີເຮັດເນາະ. ໂດຍ ພໍດີເຮັດ. ຮ້ອນຫຼາຍກໍເມື່ອຍແລ້ວບັດ ໂດຍ ເຈັບເຈັບອັນນັ້ນໄປແລ້ວ. ໂດຍ ຈັ່ງຊັ້ນແລ້ວມາແຈ້ງຂ່າວໄວ້ເດີນ້ອງເດີ. ໂດຍ ໂດຍ. ມື້ອື່ນດຽວບ່າວແສນຊິພາໄປ ພາຄົນທີ່ຢູ່ທີ່ນອນໄປປັດໄປກວດ ແລ້ວກະໄປປູທີ່ຢູ່ທີ່ນອນໄວ້ ກະກຽມໄວ້ວ່າຊັ້ນຊະເນາະ. ໂດຍ ແລ້ວກະຮອດເວລາກະຄືນອນເທົ່ານັ້ນແຫຼະເນາະ. ໂດຍ. ຊິຍ້າຍໄປພີ່ນ້ອງເອີຍເນາະ. ກະບໍ່ເປັນຫຍັງດອກພີ່ນ້ອງເອີຍ ຫຼາຍທ່ານເນາະ ຫຼາຍທ່ານນະ FC ເພິ່ນກະຄອມເມັນມາຫຼາຍວ່າ ຢ້ານບ່າວສິງລາວມາວຸ່ນວາຍ ຫຼືວ່າມາທຳລາຍຄົນໃນຄອບຄົວຂອງເພິ່ນ ຫຼືວ່າທາງນ້ອງນຸ່ງນີ້ແຫຼະພີ່ນ້ອງ ແລ້ວທາງລູກເຕົ້າຊີ້ນະ. ໂດຍ ຫຼາຍຄົນກໍເປັນຫ່ວງເລື່ອງນີ້ເນາະ ແຕ່ຄືບ່າວສິງນະ ບ່າວແສນໄດ້ບອກລາວໄປແລ້ວພີ່ນ້ອງເອີຍເນາະ ບອກລາວໄປແລ້ວວ່າຊິເອົາຜູ້ໃໝ່ມາຢູ່ແລ້ວເດີບ່າວສິງ ເພາະວ່າຕອນທີ່ວ່າຂ້ອຍໃຫ້ລາວຢູ່ ໃຫ້ເຈົ້າຢູ່ ເພິ່ນໃຫ້ຢູ່ ຜູ້ຫຼັກຜູ້ໃຫຍ່ເພິ່ນໃຫ້ຢູ່ຊີ້ນະ ເຈົ້າກໍບໍ່ຢູ່ຊີ້ນະ. ເພາະວ່າຕອນທີ່ວ່າເຮົາ ທາງຜູ້ຫຼັກຜູ້ໃຫຍ່ເພິ່ນໃຫ້ຢູ່ ບັດລາວບໍ່ຢູ່ເນາະ. ໂດຍ ລາວກໍໄປຕາມເພງຂອງລາວເນາະ ກໍສຸດແຕ່ໄປນຳ ໄປເຕັ້ນໄປແລ່ນນຳ ໂອ້ ສຳປີແລ້ວພີ່ນ້ອງເອີຍ. ຖືວ່າສຸດແລ້ວພີ່ນ້ອງເອີຍເນາະ ທາງເຮົາກໍມີຄວາມສາມາດທີ່ພາລາວມາຢູ່ນະ ລາວກໍບໍ່ຢູ່ພີ່ນ້ອງເອີຍ. ກະນີ້ແຫຼະ ຈັ່ງວ່າຄືທາງຜູ້ໃຫຍ່ເພິ່ນ ຜູ້ເພິ່ນເຮັດເພິ່ນສ້າງໃຫ້ ເພິ່ນກໍຢາກໃຫ້ມີຄົນຢູ່ຄົນນອນ ບໍ່ຢາກໃຫ້ປະເປັນ ບໍ່ຢາກໃຫ້ມັນເປັນເຮືອນແບບບໍ່ມີຄົນຢູ່ຊີ້ນະ. ເພິ່ນໄດ້ເຮັດ ເສຍເງິນເສຍຄຳ ແລ້ວກໍຢາກໃຫ້ມີຜູ້ຢູ່ຜູ້ດູແລເນາະ. ໂດຍ. ຄືທາງຜູ້ຫຼັກຜູ້ໃຫຍ່ເພິ່ນກໍ ພີ່ນ້ອງເອີຍ ກໍຫຼາຍທ່ານກໍ ໂອ້ ມີຫຼາຍຢ່າງຫຼາຍແນວພີ່ນ້ອງເນາະ ທີ່ຄອມເມັນມາ ແຕ່ວ່າເຮົາກໍເຮັດຕາມຈຸດປະສົງຜູ້ໃຫຍ່ເພິ່ນບອກເນາະ. ໂດຍ. ຄືທາງບ່າວສິງລາວກໍບໍ່ໄດ້ວ່າຫຍັງເດ້ ບ່າວແສນບອກລາວໄປແລ້ວ ລາວກໍວ່າໂອເຄ ລາວວ່ານະ. ຫຼາຍທ່ານກໍຍັງຊິບໍ່ຮູ້ເດ້ ບາງທ່ານກໍອາດຊິຍັງບໍ່ຮູ້ວ່າບ່າວແສນບອກລາວໄປແລ້ວບໍ່ ແຈ້ງລາວແລ້ວບໍ່ ໂດຍ ຊິເອົາຄົນໃໝ່ໄປຢູ່. ຄືເຮົາຍັງບໍ່ທັນໄດ້ເວົ້າເດ້ ກໍຄືບອກລາວໄປແລ້ວພີ່ນ້ອງເອີຍເນາະ. ໂດຍ ບ່າວແສນມື້ນັ້ນນະ ມື້ພານ້ອງທອງມີໄປເບິ່ງບ້ານມື້ນັ້ນນະ ເພິ່ນມານັ່ງລັດທາງບ່າວແສນ ມານັ່ງລັດທາງບ່າວແສນ ກໍບອກລາວໄປເນາະ ແຕ່ວ່າເຮົາບໍ່ໄດ້ຖ່າຍຄລິບພີ່ນ້ອງເນາະ ບອກລາວໄປຫຼັງໄມນີ້ວ່າ ເຮົາບອກແບບນີ້ແບບນີ້ໄປແລ້ວ ລາວກໍໂອເຄ ລາວວ່າ ລາວກໍບໍ່ໄດ້ມີຄວາມວ່າຮ້າຍຄຽດອີ່ຫຍັງແຕ່ຢ່າງໃດພີ່ນ້ອງເນາະ ລາວກໍປົກກະຕິຄືຂອງລາວ ຊື່ໆເນາະ ເພາະລາວເປັນຄົນຈັ່ງຊັ້ນເດ້ ຄືຄົນແບບນີ້ນະ ເຮົາຊິບອກ ຊິເວົ້າ ຊິແນະນຳ ຊິບອກ ຊິສອນຫຍັງກໍແລ້ວແຕ່ ຄ ຄົນບໍ່ໄດ້ມີຄວາມຢາກໄດ້ຢາກມີຫຍັງເລີຍແລ້ວນະ. ບໍ່ມີຄວາມຮູ້ສຶກ. ບໍ່ມີຄວາມຮູ້ສຶກຫຍັງເລີຍຫັ້ນລະ ລາວກໍເຊີຍໆຢູ່ນະ. ຄືແບບ ກໍບອກລາວໄປແລ້ວ ບາງທ່ານເພິ່ນກໍຍັງບໍ່ຮູ້ເດ້. ໂດຍ ໄດ້ເປັນຫ່ວງຊີ້ນະ ເປັນຫ່ວງເຮົາ ແບບວ່າບາງເທື່ອເຮົາໄປຢູ່ແລ້ວລາວມາວຸ່ນວາຍ ຫຼືວ່າມາທຳຮ້າຍເຮົາຊີ້ນະ. ໂດຍ ບາງທ່ານເພິ່ນກໍເປັນຫ່ວງ ແຕ່ມັນກໍບໍ່ເປັນຫຍັງພີ່ນ້ອງເອີຍເນາະ. ໂດຍ ແຕ່ເຮົາກໍຊິໄປແຈ້ງນາຍບ້ານນາຍຫຍັງໄວ້ຢູ່. ໂດຍ ເພາະວ່າແບບວ່າບໍ່ຢາກໃຫ້ລາວໄປວຸ່ນໄປວາຍຊີ້ນະ ບໍ່ຢາກໃຫ້ ໂດຍ ໄປທຸບໄປງັດຊີ້ນະ. ຊິບອກ ໄປບອກເພິ່ນແຈ້ງເພິ່ນໄວ້ຢູ່ພີ່ນ້ອງເອີຍ. ບາງເທື່ອພັດນ້ອງມາເຮັດວຽກເຮັດງານຢູ່ພີ້ກາງເວັນເນາະ. ແລ້ວເຮັດບໍ່ດີບໍ່ງາມຊີ້ນະ. ໂດຍ ເຮົາກໍໄປແຈ້ງໄວ້ເນາະ. ໄປທຸບໄປງັດ ມີສັດລ້ຽງນຳໄດ້ບາດນີ້ ມີເປັດມີໄກ່. ແລ້ວໄປແຈ້ງລາວໄວ້ ແລ້ວກໍບອກລາວນຳຫັ້ນແຫຼະພີ່ນ້ອງເອີຍເນາະ. ກະ ໂອ້ຍ ພີ່ນ້ອງເອີຍ ກະທາງເຮົາກະຈັກຊິວ່າແນວໃດ. ກະຄືຫຼາຍທ່ານເນາະ ຜູ້ຫຼັກຜູ້ໃຫຍ່ແຕ່ລະຄົນເນາະ ວ່າຊັ້ນ ກະໄດ້ບອກໄດ້ແຈ້ງໄປແລ້ວເນາະ. ຜູ້ໃຫຍ່ທີ່ວ່າເຄີຍເຮັດເຄີຍສ້າງໃຫ້ແຫຼະ ແຕ່ລະຜູ້ແຕ່ລະຄົນ ເພິ່ນກະວ່າຢູ່ ອີງຕາມບ່າວແສນເດີ ວ່າຊັ້ນເນາະ. ຊິໃຫ້ໃຜໄປຢູ່ກະແລ້ວແຕ່ ວ່າຊັ້ນນະ. ເຮົາກະບອກເພິ່ນໄປແລ້ວເນາະ. ຫຼັກໆກະຄືເວົ້າແຫຼະພີ່ນ້ອງ ທັງແມ່ເພັດກັບເອື້ອຍຈູລີ້ເນາະ ແລ້ວກະຫຼາຍທ່ານເດ້ ທີ່ວ່າເພິ່ນສົມທົບເງິນເຮັດເຮືອນຫຼັງນັ້ນນະ ຫຼາຍທ່ານເນາະ. ແຕ່ວ່າໄລ່ມາກະ ແຕ່ວ່າເພິ່ນກະບໍ່ໄດ້ວ່າຈັ່ງໃດເນາະ. ຄືຫຼັກໆກະຄືທາງແມ່ເພັດ ເພິ່ນກະຢາກໃຫ້ມີຜູ້ໄປຢູ່ໄປເບິ່ງດູແລຫັ້ນແຫຼະ. ໂດຍ ເອົາ ຄຸຍກັນໄປກັນມາກໍຄ່ຳຫຼາຍໆບາດນີ້ເນາະ. ມືດອີກແລ້ວເນາະ. ອໍ ມືດຕຶໆເລີຍພີ່ນ້ອງເອີຍ. ມືດອີກແລ້ວ ມື້ນີ້ກໍລູກກໍບໍ່ນອນເວັນອີກແລ້ວ ລູກນ້ອຍກໍໄດ້. ບໍ່? ໂດຍ. ບໍ່ນອນເວັນ. ບໍ່ ໄປເບິດມື້ເລີຍບໍ່? ຫຼິ້ນເບິດມື້. ນອນໄດ້ເນາະເຖົ້າ. ເພິ່ນໄປຫຼິ້ນນອນຢູ່ເຮືອນຜູ້ນີ້ໄດ້. ບໍ່? ແມ່ນ. ເພິ່ນ ເອົ້າ ເພິ່ນບໍ່ໄດ້ໄປໂຮງຮຽນບໍ່ຊະ? ຜູ້ນີ້ນະໄປ ນ້ອງເພິ່ນເດ້. ອໍ ນ້ອງຜູ້ອັນນັ້ນບໍ່? ໂດຍ ໂດຍ ຜູ້ນ້ອຍ. ຜູ້ນ້ອຍນະ ນ້ອຍສຸດນະ. ແມ່ນຫຍັງຄືຫິ້ວກະຕ່າກະບຸງມາລະບາດນີ້ເນາະ. ຂວັນເອົາແມ່ເອີຍ. ແມງໄໝ້ອີກແລ້ວ ໄໝ້ ມື້ເຊົ້ານີ້ກໍໄໝ້. ມັນບໍ່ມີຮອດສ່ວນຖ່ານນະ. ບໍ່? ຜູ້ເຈົ້າເອງຊິໄປດັງກໍຍັງບໍ່ມີ. ໂດຍ ເນາະ. ເຜົາຖ່ານກໍບໍ່ດັງຖ່ານໃດ. ເຜົາຖ່ານແຕ່ບໍ່ດັງຖ່ານເນາະ. ເຜົາຖ່ານແຕ່ບໍ່ດັງຖ່ານ. ແລ້ວເຜົາຖ່ານແຕ່ດັງພື້ນເນາະ. ແນວມັນ ສົ້ນມັນເດ້ ສົ້ນໄຟຫຼົ່ນດັງ ຖ່ານນີ້ບໍ່ດັງ. ບໍ່ໄດ້ຖ່ານນີ້ ໄໝ້ຫຼາຍໂພດ ໄໝ້ລວມ. FC ເພິ່ນວ່າ ຄືບໍ່ໃສ່ຜ້າປິດຈົມູກແດ່ວ່າຊັ້ນ. ຫັນໃຈຍາກ. ບໍ່? ໂດຍ. ບາດເວລາເຮົາໄປອາບນ້ຳນີ້ ຫ້ວຍ ສັ່ງອອກມານີ້ແມ່ນດຳປື້ໆເລີຍເນາະ. ກໍເປັນກ້ອນຢູ່ໄດ໋. ເປັນກ້ອນເລີຍ. ໂດຍ. ໃສ່ຢູ່ບາງເທື່ອ. ບາງເທື່ອໃສ່ກໍຍັງມີເນາະ. ໂດຍ. ອັນນີ້ຄືເພິ່ນປຽກ ແລ້ວເພິ່ນບໍ່ໄຫງ່ເດ້ອ້າຍ. ກໍ ແມ່ນຢູ່ ປົກກະຕິນີ້ ຄັນວ່າ ຄັນຄືເຮົາບໍ່ໄດ້ເອົານ້ຳຫຍັງໃສ່ນີ້ ມັນຊິໄຫງ່ກວ່ານີ້ໄດ໋. ອັນນີ້ຖືວ່າມັນກໍທຳມະດານີ້ນະ. ເພິ່ນກໍບໍ່ໄຫງ່. ແລ້ວມັນແຫ້ງເດ້ເນາະ. ໂດຍ. ໄຟຄວາມຮ້ອນເດ້. ຕອນນີ້ເພິ່ນກໍກຳລັງເອົາຖ່ານເມືອໜຶ້ງເຂົ້າເນາະ. ລຸກດີບໍ່? ຖ່ານກ້າດີບໍ່? ບໍ່ໄດ້ຫົດປານໃດເດີເຖົ້າ. ປຽກກໍຍັງບໍ່ທັນດັງ. ເທື່ອວ່າບໍ່ມີກໍດັງເດ້. ບາງເທື່ອມັນເຫຼືອແລ້ວເກັບໃສ່ກ່ອງລ້າງໄວ້ ຍາມຝົນນະໄດ້ເອົາໄປດັງເດ້ບັດນີ້. ເອົາ ມັນຊິຄ່ຳຊິມືດແລ້ວພີ່ນ້ອງເນາະ ຫຼາຍຄູ່ຫຼາຍຄົນເພິ່ນມາມື້ນີ້ເນາະ. ເພິ່ນມາແຕ່ດົນແລ້ວໄດ໋. ບໍ່? ໂດຍ. ມັນກ່ອນຈະ ຄືມື້ນີ້ກໍບ່າວແສນບໍ່ໄດ້ນັ້ນນະພີ່ນ້ອງເນາະ ບໍ່ມີຫຍັງມາຝາກມາຕ້ອນເພິ່ນໄດ໋ ບໍ່ໄດ້ຊື້ມາ ເພາະວ່າມາແຈ້ງຂ່າວອັນນີ້ເດ້ ແຈ້ງຂ່າວເພິ່ນວ່າຊິພາເພິ່ນໄປມື້ອື່ນນັ້ນແຫຼະເນາະ. ພ້ອມແລ້ວເນາະ? ພ້ອມແລ້ວ. ພ້ອມແລ້ວ. ອ່ະ ອັນນ້ອງໄວ້ຊື້ນ້ຳກິນເດີ. ໂດຍ. ບ່າວແສນບໍ່ໄດ້ຊື້ຫຍັງມາຕ້ອນມື້ນີ້ເດີ. ອ້າຍເອີຍ ຂໍໃຫ້ບຸນຄ້ຳນຳຍູ້ສູ່ເຈົ້າຄູ່ສູ່ຄົນເດີ. ໂດຍ ໂດຍ ສາທຸ. ເນາະ ພໍໄດ້ຊື້ນ້ຳຊື້ໃນກິນເດີ. ໂດຍ. ບໍ່ໄດ້ຊື້ຫຍັງມາຕ້ອນມື້ນີ້ເນາະ. ໂອ້ ພໍດີເພິ່ນມາຊ່ອຍວຽກອັນທາງນ້ອງທອງມີ. ອ່ະ ເອື້ອຍ ບໍ່ໄດ້ຊື້ນ້ຳກິນເດີ. ໂອ້ຍ ຂອບຄຸນ. ບໍ່ໄດ້ຊື້ນ້ຳມາໃນມາຕ້ອນມື້ນີ້. ມາຄ່ຳມາລວນພີ່ນ້ອງເອີຍເນາະ. ມາຄ່ຳ. ໄປໃສເນາະ ຫຼາຍຄົນຫຼາຍຄົນເພິ່ນຊິເຂົ້າມາຢ້ຽມມາຖາມພີ່ນ້ອງເອີຍ ມີແຕ່ມື້ອື່ນກະດຽວບ່າວແສນຊິເຂົ້າມາ ໂດຍ ກະວ່າເຊົ້າກະບໍ່ເຊົ້າປານໃດແຫຼະ ປະມານ 10 ປາຍໂມງພຸ້ນແຫຼະ ເພື່ອ ເຊົ້າເພິ່ນເນາະ ພໍດີລະ ເຊົ້າ ພໍດີລະ ເຊົ້າແລ້ວ ໃຫ້ທ່ານຖ້າ ໃຫ້ທ່ານຖ້າເນາະ ໂດຍ ເພາະວ່າເພື່ອບ່າວແສນຊື້ເຄື່ອງຊື້ຂອງອີກເດ້ ໂດຍ ໄປຊື້ເຄື່ອງຢູ່ເຄື່ອງນອນແດ່ມາໃຫ້ນຳພີ່ນ້ອງເອີຍ ໄປຊື້ໄມ້ພອຍໄມ້ຫຍັງພ້ອມແລ້ວ ຊິໄປປັດ ໂດຍ ໄປກວາດແດ່ ມັນຂີ້ມອດເຕັມຢູ່ນະ ໄປເອົາໄມ້ອັນວ່ານັ້ນໂດດ ໂອ້ຍເນາະ ມັນລະມອດກິນ ໄມ້ກຸມພາມອດ ແລ້ວເຮົາໄປເບິ່ງແລ້ວກະ ຄັນໃດມັນບໍ່ດີ ເຮົາກໍຈັ່ງປ່ຽນອອກເນາະ ໂດຍ ໂດຍ ໄປຢູ່ຊະກ່ອນ ຢູ່ເບິ່ງກ່ອນ ໄປຢູ່ແລ້ວກະໄປທຳຄວາມສະອາດ ໂອ້ ມັນຄັກແລ້ວຢູ່ຫັ້ນນະ ໂດຍ ໂດຍ ໄປເດີນ້ອງເດີ ໂດຍ ມາໃໝ່ ຫາບ່າວແສນມາ ຄ່ຳແລ້ວຍັງຊິພາກັນລຸຍຈົນຄ່ຳພຸ້ນບໍ່ນີ້ເນາະ ຈັກໜ້ອຍກໍຂຶ້ນ ຈັກໜ້ອຍກ່ອນບໍ່ ເປັດໄກ່ມາຖ້າກິນນຳ ໜຶ້ງເຂົ້າໜຶ້ງນ້ຳເລີຍເນາະ ໜຶ້ງເຂົ້າໜຶ້ງນ້ຳ ກິນເຂົ້າກິນນ້ຳໄດ້ພີ່ນ້ອງເອີຍ ເຮັດຢູ່ເຮັດກິນແລງເນາະ ໄປຊະເນາະ ປະມານນີ້ພີ່ນ້ອງເອີຍ ເພິ່ນກະນີ້ແຫຼະ ຮ້າຍຖ່ານແຕ່ລະມື້ກໍໄດ້ເນາະ ກໍຖືວ່າຮ້າຍຊຸມື້ຫັ້ນແຫຼະພີ່ນ້ອງເອີຍເນາະ ແບບວ່າເຮົາເຜົາແລ້ວກະ ເຜົາຖ່ານແລ້ວກະນີ້ແຫຼະ ມາ ອັນ ເຜົາຖ່ານແລ້ວກະມາຮ້າຍເນາະ ຮ້າຍໄປເລື້ອຍໆຫັ້ນນະ ຈົນວ່າແລ້ວພຸ້ນແຫຼະພີ່ນ້ອງເອີຍ ເອົາ ສຳລັບມື້ນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ ມາບອກມາແຈ້ງເພີ່ມເຕີມເນາະ ທາງພໍ່ແມ່ພີ່ນ້ອງ FC ຫຼາຍທ່ານທີ່ວ່າເພິ່ນ ບາງທ່ານເພິ່ນກະຍັງກັງວົນເນາະ ເລື່ອງລາວທີ່ວ່າຊິເອົາທາງນ້ອງທອງມີເພິ່ນໄປພັກໄປເຊົາຢູ່ບ້ານເຮືອນຊານຂອງບ່າວສິງເນາະ ບາງທ່ານເພິ່ນກະຍັງກັງວົນວ່າ ເປັນຫ່ວງວ່າຢ້ານເອົານ້ອງເພິ່ນໄປຢູ່ແຫຼະ ເພິ່ນຊິມາທຳຮ້າຍບໍ່ ຫຼືວ່າຈັ່ງໃດ ຊິໂກດບໍ່ຫັ້ນນະພີ່ນ້ອງເອີຍເນາະ ກະອັນນີ້ທາງບ່າວແສນໄດ້ບອກທາງບ່າວສິງເພິ່ນໄປແລ້ວພີ່ນ້ອງເອີຍເນາະ ເພິ່ນກະວ່າໂອເຄ ບໍ່ເປັນຫຍັງເນາະ ເພາະວ່າເຮົາກະໄດ້ບອກເພິ່ນໄປວ່າ ຕອນທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນໃຫ້ເຈົ້າຢູ່ ເຈົ້າກໍບໍ່ຢູ່ນະ ອັນນີ້ຄືລາວເລືອກທາງລາວເອງທີ່ຈະໄປແບບຊັ້ນນະພີ່ນ້ອງເນາະ ເຮົາບໍ່ໄດ້ເຄີຍບັງຄັບ ບໍ່ໄດ້ເຄີຍໄລ່ລາວໜີເນາະ ອັນນີ້ຄືລາວເລືອກທີ່ຈະໄປທາງນັ້ນເອງພີ່ນ້ອງເອີຍເນາະ ກະບັດນີ້ບໍ່ມີໃຜຢູ່ແລ້ວ ບັດນີ້ຜູ້ໃຫຍ່ເພິ່ນກະເລີຍຢາກໃຫ້ຫຼາຍຄົນເນາະ ຫຼືວ່າໄປຢູ່ໄປເຊົາໄປ ທີ່ວ່າເພິ່ນຢາກຢູ່ດີແຫຼະພີ່ນ້ອງເອີຍເນາະ ໄປຢູ່ໄປດູແລຮັກສາຢູ່ຫັ້ນແຫຼະພີ່ນ້ອງເອີຍເນາະ ເຮືອນຊານບໍ່ໃຫ້ມັນເປັນເຮືອນຮ້າງວ່າຊັ້ນຊະເນາະ ເອົາ ສຳລັບຄລິບນີ້ລຳລາໄປກ່ອນເນາະ ຜິດພາດປະການໃດກະຂໍໂທດຂໍອະໄພ ໃຫ້ພໍ່ແມ່ພີ່ນ້ອງຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ ພີ່ນ້ອງ ສຳລັບຄລິບນີ້ລຳລາໄປກ່ອນ ສະບາຍດີເດີພີ່ນ້ອງເດີ.